ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 27 ຕຸລາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະທານປະເທດລາວເຂົ້າຮ່ວມພິທີລົງນາມສົນທິສັນຍາສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງ. ໃນວັນທີ 25 ຫາ 26 ຕຸລາ 2025 ທີ່ນະຄອນຫຼວງຮ່າໂນ້ຍຂອງຫວຽດນາມ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ເຂົ້າຮ່ວມພິທີລົງນາມສົນທິສັນຍາອົງການສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງ. ພິທີລົງນາມຈັດຂຶ້ນໂດຍການເປັນປະທານຮ່ວມຂອງທ່ານ ເລືອງ ເກືອງ ປະທານປະເທດຫວຽດນາມ ແລະ ທ່ານ ອັນໂຕນິໂອ ກູເຕີເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ ຫຼື ສະຫະປະຊາຊາດ. ປະທານປະເທດຫວຽດນາມໄດ້ກ່າວເປີດພິທີ ໂດຍຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງສົນທິສັນຍາສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ເປັນການສະແດງໃຫ້ເຫັນເຖິງຄວາມສາມັກຄີ ເປັນເອກະພາບຂອງບັນດາປະເທດສະມາຊິກອົງການສະຫະປະຊາຊາດ ໃນການສ້າງສະພາບແວດລ້ອມທາງໄຊເບີທີ່ມີຄວາມປອດໄພ, ມີສະຖຽນລະພາບ ແລະ ຮັບໃຊ້ຜົນປະໂຫຍດດ້ານການພັດທະນາທີ່ຍືນຍົງ. ການຮັກສາຄວາມປອດໄພທາງໄຊເບີ ປຽບເໝືອນການປົກປ້ອງອຳນາດອະທິປະໄຕ ແລະ ຜົນປະໂຫຍດແຫ່ງຊາດ ທີ່ຕິດພັນໂດຍກົງກັບການພັດທະນາແບບຍືນຍົງ. ສະນັ້ນຈຶ່ງຮຽກຮ້ອງໃຫ້ມີການຄຸ້ມຄອງທີ່ດີ, ເປັນລະບົບ, ມີຄວາມປອດໄພ ແລະ ສາມາດເຊື່ອຖືໄດ້. ພິທີລົງນາມຈັດຂຶ້ນຢູ່ຫວຽດນາມໃນຄັ້ງນີ້ ມີຫຼາຍກວ່າ 110 ປະເທດເຂົ້າຮ່ວມ. ໃນໂອກາດນີ້ມີ 63 ປະເທດ ແລະ ສະຫະພາບເອີຣົບໄດ້ຮ່ວມລົງນາມໃນສົນທິສັນຍາດັ່ງກ່າວ, ເປັນການສະແດງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງວົງຄະນະຍາດສາກົນ ໃນການຮ່ວມມືກັນເພື່ອສະກັດກັ້ນ ແລະ ຕ້ານອາຊະຍາກຳທາງໄຊເບີ. ໃນພິທີຄັ້ງນີ້, ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕາງໜ້າໃຫ້ລັດຖະບານລາວລົງນາມໃນສົນທິສັນຍາດັ່ງກ່າວ, ພ້ອມທັງມີຄຳເຫັນໃນກອງປະຊຸມຂັ້ນສູງ, ໂດຍໄດ້ສະແດງຄວາມຊົມເຊີຍຕໍ່ລັດຖະບານຫວຽດນາມ ທີ່ເປັນເຈົ້າການຕະຫຼອດຂະບວນຮ່າງສົນທິສັນຍາສະບັບນີ້. ໂດຍເລີ່ມແຕ່ປີ 2019 ເປັນຕົ້ນມາ, ພ້ອມທັງເປັນເຈົ້າພາບຈັດພິທີລົງນາມ, ເຊິ່ງເປັນເຄື່ອງມືດ້ານກົດໝາຍສາກົນເພື່ອຕ້ານອາຊະຍາກຳທາງໄຊເບີ. ເຫດການດັ່ງກ່າວເປັນການພິສູດໃຫ້ເຫັນເຖິງຄວາມເຊື່ອໝັ້ນຂອງວົງຄະນະຍາດສາກົນທີ່ມີຕໍ່ປະເທດເພື່ອນມິດອາຊຽນ, ສອດຄ່ອງກັບຍຸດທະສາດວ່າດ້ວຍການຫັນເປັນດິຈິຕອນຂອງພາກພື້ນ ແລະ ສະແດງໃຫ້ເຫັນເຖິງຄວາມຕັດສິນໃຈຮ່ວມກັນຂອງວົງຄະນະຍາດສາກົນ ໃນການສົ່ງເສີມການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານທີ່ມີຄວາມປອດໄພ ເພື່ອຮັບໃຊ້ການພັດທະນາເສດຖະກິດສັງຄົມ, ພ້ອມທັງຮ່ວມກັນສະກັດກັ້ນອາຊະຍາກຳທາງໄຊເບີ, ຮັບປະກັນຄວາມໝັ້ນຄົງຂອງບັນດາປະເທດໃນພາກພື້ນ ແລະ ໃນໂລກ. ສົນທິສັນຍາອົງການສະຫະປະຊາຊາດວ່າດ້ວຍການຕ້ານອາຊະຍາກຳທາງໄຊເບີ ເປັນຜົນມາຈາກການເຈລະຈາແບບເປີດກວ້າງຂອງຄະນະກຳມະການລະຫວ່າງລັດຖະບານ ເພື່ອສ້າງສົນທິສັນຍາສາກົນ ພາຍໃຕ້ຂອບສະມັດຊາໃຫຍ່ອົງການສະຫະປະຊາຊາດ, ໂດຍການເຂົ້າຮ່ວມຂອງບັນດາປະເທດສະມາຊິກທັງໝົດຂອງອົງການສະຫະປະຊາຊາດ, ລວມທັງລາວ, ໂດຍຈັດຕັ້ງການເຈລະຈາທາງການລວມທັງແປດຄັ້ງ, ຈົນສາມາດຮັບຮອງເອົາເນື້ອໃນຂອງສົນທິສັນຍາຢ່າງເປັນເອກະສັນໃນປີ 2024. ການເຂົ້າຮ່ວມໃນພິທີລົງນາມສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງຂອງການນຳສູງສຸດຂອງລາວຄັ້ງນີ້ ສະແດງໃຫ້ເຫັນເຖິງເຈດຕະນາລົມທາງການເມືອງ ເພື່ອສ້າງພື້ນຖານດ້ານກົດໝາຍທີ່ສຳຄັນ ເພື່ອຮັບປະກັນໃຫ້ການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ ຮັບໃຊ້ຜົນປະໂຫຍດທາງດ້ານເສດຖະກິດ, ການຄ້າ, ການລົງທຶນ, ສົ່ງເສີມການທ່ອງທ່ຽວ ແລະ ຮັບປະກັນຄວາມປອດໄພໃຫ້ປະຊາຊົນ, ພ້ອມນີ້ຍັງເປັນການສົ່ງເສີມຄວາມສຳຄັນຂອງວຽກງານຫັນເປັນດິຈິຕອນ, ເຊິ່ງເປັນໜຶ່ງໃນບຸລິມະສິດແຫ່ງຊາດ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ, ລວມທັງການສ້າງສະພາບແວດລ້ອມທີ່ມີຄວາມປອດໄພຈາກອາຊະຍາກຳທາງໄຊເບີ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນໜຶ່ງໃນບັນດາປະເທດສະມາຊິກອົງການສະຫະປະຊາຊາດ ທີ່ໄດ້ລົງນາມຕໍ່ສົນທິສັນຍາສະບັບນີ້, ຈະເປັນພື້ນຖານສຳຄັນໃຫ້ແກ່ການສ້າງ ແລະ ປັບປຸງບັນດາລະບຽບການ ແລະ ກົດໝາຍພາຍໃນປະເທດທີ່ມີຢູ່ໃຫ້ສອດຄ່ອງ ເພື່ອສະໜັບສະໜູນຂອບການຮ່ວມມືລະດັບພາກພື້ນ ແລະ ສາກົນ, ແນໃສ່ໃຫ້ສາມາດປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນລາວ ຈາກໄພຂົ່ມຂູ່ທາງໄຊເບີ. ນອກຈາກເຂົ້າຮ່ວມພິທີລົງນາມ ແລະ ກອງປະຊຸມລະດັບສູງແລ້ວ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ຍັງໄດ້ພົບປະກັບພະນະທ່ານ ໂຕເລິມ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເພື່ອສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ ແລະ ຫວຽດນາມ ທີ່ມີມູນເຊື້ອໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ແຕກດອກອອກຜົນຍິ່ງຂຶ້ນ. ພ້ອມນີ້, ການນຳຂັ້ນສູງຂອງລາວຍັງໄດ້ພົບປະສອງຝ່າຍກັບທ່ານຜູ້ນຳຂອງບາງປະເທດທີ່ເຂົ້າຮ່ວມພິທີດັ່ງກ່າວ ເພື່ອແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານຮັບປະກັນຄວາມປອດໄພທາງໄຊເບີ. ພ້ອມນັ້ນ, ໃນວັນທີ 24 ຕຸລາ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ພົບປະສອງຝ່າຍກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະ ເພື່ອສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ທີ່ມີມູນເຊື້ອໃຫ້ນັບມື້ເຂົ້າສູ່ລວງເລິກ ແລະ ແຕກດອກອອກຜົນຍິ່ງໆຂຶ້ນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ວັນທີ 25 ຕຸລາ 2025 ທີ່ຜ່ານມາ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 30, ກອງປະຊຸມສະພາປະສານງານອາຊຽນຄັ້ງທີ 37, ກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ ແລະ ບັນດາກິດຈະກຳທີ່ປິ່ນອ້ອມ. ເຂົ້າຮ່ວມໃນກອງປະຊຸມຄັ້ງນີ້ ມີບັນດາລັດຖະມົນຕີຕ່າງປະເທດອາຊຽນ, ຕິມອរເລສເຕ ແລະ ເລຂາທິການໃຫຍ່ອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ໄດ້ຮັບຊາບຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍ. ນອກນັ້ນໄດ້ປຶກສາຫາລືກ່ຽວກັບການສະເໜີເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຂອງບັນດາປະເທດນອກພາກພື້ນທີ່ມີຄວາມສົນໃຈ ແລະ ການສະເຫຼີມສະຫຼອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຄົບຮອບ 50 ປີ. ໄດ້ປຶກສາຫາລືກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດບັນດາເອກະສານທົບທວນ ແລະ ຄຳຕົກລົງຂອງຜູ້ນຳອາຊຽນ ໃນການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນ. ໄດ້ປຶກສາຫາລືກ່ຽວກັບຄວາມຄືບໜ້າການເຂົ້າເປັນສະມາຊິກສົມບູນຂອງອາຊຽນ ໂດຍຕິມອຣເລສເຕ, ໂດຍສະເພາະການເຂົ້າເປັນພາຄີສົນທິສັນຍາ ແລະ ເອກະສານສຳຄັນຕ່າງໆຂອງອາຊຽນ, ລວມທັງຮັບຊາບການກະກຽມພິທີລົງນາມຖະແຫຼງການເພື່ອຮັບເອົາຕິມອຣເລສເຕເຂົ້າເປັນສະມາຊິກສົມບູນຂອງອາຊຽນ ໃນໂອກາດກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ໄດ້ຮັບຊາບຄວາມຄືບໜ້າການພົວພັນຮ່ວມມືລະຫວ່າງອາຊຽນກັບຄູ່ຮ່ວມພາຍນອກ. ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 30 ໄດ້ຮັບຊາບຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳ ແລະ ວຽກງານຂອງຂະແໜງການທີ່ກ່ຽວຂ້ອງ ພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ລວມທັງການຈັດຕັ້ງປະຕິບັດແຜນແມ່ບົດປະຊາຄົມການເມືອງຄວາມໝັ້ນຄົງອາຊຽນ 2025. ກອງປະຊຸມຍັງໄດ້ຮັບຮອງເອົາບົດລາຍງານການທົບທວນທ້າຍສະໄໝຂອງການຈັດຕັ້ງປະຕິບັດແຜນແມ່ບົດດັ່ງກ່າວ. ກອງປະຊຸມສະພາປະສານງານອາຊຽນຄັ້ງທີ 37 ໄດ້ປຶກສາຫາລືການກະກຽມດ້ານຕ່າງໆ ສຳລັບກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ທີ່ຈະຈັດຂຶ້ນໃນວັນທີ 26 ຫາ 28 ຕຸລາ 2025 ລວມທັງເອກະສານຜົນກອງປະຊຸມສຸດຍອດ. ກອງປະຊຸມໄດ້ຮັບຊາບ ແລະ ຮັບຮອງເອົາບົດລາຍງານຕ່າງໆທີ່ກ່ຽວຂ້ອງ ເປັນຕົ້ນ ບົດລາຍງານຂອງເລຂາທິການໃຫຍ່ອາຊຽນ ກ່ຽວກັບວຽກງານອາຊຽນ ຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 47, ບົດລາຍງານຂອງຄະນະກຳມະການຜູ້ຕາງໜ້າຖາວອນປະຈຳອາຊຽນ, ບົດລາຍງານຂອງຄະນະສະເພາະກິດຂໍ້ລິເລີ່ມເພື່ອການເຊື່ອມໂຍງອາຊຽນ ແລະ ບົດລາຍງານຂອງຄະນະກຳມະການປະສານງານການເຊື່ອມຈອດອາຊຽນ. ກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ ໄດ້ຮັບຊາບການລາຍງານຂອງໜ່ວຍງານສະເພາະກິດກ່ຽວກັບພູມສາດເສດຖະກິດອາຊຽນ, ເຊິ່ງເປັນໜ່ວຍງານທີ່ໄດ້ຮັບການມອບໝາຍຈາກລັດຖະມົນຕີເສດຖະກິດອາຊຽນ ເພື່ອຄົ້ນຄວ້າ ແລະ ນຳສະເໜີບັນດາຄຳແນະນຳ ແລະ ວິທີການ ເພື່ອຮ່ວມມືກັບວິກິດການເສດຖະກິດໃນປັດຈຸບັນ, ໂດຍສະເພາະນະໂຍບາຍພາສີທີ່ໄດ້ສົ່ງຜົນກະທົບຕໍ່ການພັດທະນາທັງໃນພາກພື້ນ ແລະ ໃນໂລກ. ນອກຈາກນີ້, ທ່ານລັດຖະມົນຕີ ທອງສະຫວັນ ແລະ ບັນດາລັດຖະມົນຕີຕ່າງປະເທດອາຊຽນ ຕີມໍເລສເຕ ແລະ ເລຂາທິການໃຫຍ່ອາຊຽນ ໄດ້ເຂົ້າຮ່ວມພິທີມອບເອກະສານການຮ່ວມເປັນພາຄີກົດບັດອາຊຽນ ແລະ ເອກະສານການເຂົ້າຮ່ວມເປັນພາຄີສົນທິສັນຍາເຂດປອດອາວຸດນິວເຄລຍໃນອາຊີຕາເວັນອອກສຽງໃຕ້ ໂດຍຕີມໍເລສເຕ. ຫຼັງຈາກນັ້ນໄດ້ເຂົ້າຮ່ວມພິທີລົງນາມການເຂົ້າເປັນພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ ໂດຍແຝງຫຼັງ. ຂະບວນແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນພະລັງແຮງຂອງການເປັນເຈົ້າພາບທີ່ດີຮ່ວມກັນ. ຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນວັນທີ 24 ຕຸລາ 2025 ທີ່ຜາມໄຊ ຫຼັກທຸງໜ້າວັດຈັນ ຕໍ່ໜ້າຮູບປັ້ນເຈົ້າອະນຸວົງ, ສວນເຈົ້າອະນຸວົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ພິທີຂະບວນແຫ່ ແລະ ແລ່ນທວນໄຟ ນຳໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດ, ຮອງປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ຂະບວນແຫ່ແລ່ນທວນໄຟເລີ່ມຈາກຈຸດທີ 1 ໄລຍະ 200 ແມັດ ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພູນແກ້ວ ເຫຼົາອິນ ກຳມະການປະຈຳພັກແຂວງຫຼວງນ້ຳທາ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 2 ແລະ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ເພັດພິໄສ ສູນວິໄລ ຮອງເຈົ້າແຂວງໄຊຍະບູລີ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ຈາກໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ສະຫາຍເລຂາພັກເມືອງຈັນທະບູລີ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ເຊິ່ງທ່ານ ພູວົງ ວົງຄຳຊາວ ໄດ້ກ່າວບາງຕອນວ່າ: ຂ້າພະເຈົ້າຕາງໜ້າຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮູ້ສຶກເປັນກຽດຢ່າງສູງທີ່ໄດ້ມີການເຫັນໃນພິທີອັນມີກຽດ ແລະ ເປັນສິລິມຸງຄຸນໃນຄັ້ງນີ້ ແລະ ທ່າມກາງບັນຍາກາດທີ່ທົ່ວພັກທົ່ວປວງຊົນລາວ ຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າ ພ້ອມຫ້າງຫາກະກຽມສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີ. ຖືໄດ້ວ່າມື້ນີ້ເປັນວັນເລີກງາມຍາມດີ ທີ່ພວກເຮົາຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳຂອງແຂວງຫຼວງນ້ຳທາ ແລະ ແຂວງໄຊຍະບູລີ, ຄະນະພັກອົງການປົກຄອງເມືອງຈັນທະບູລີ ແລະ ເກົ້າເມືອງ ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານ, ນັກຮຽນ ທົ່ວເມືອງຈັນທະບູລີ ໄດ້ມາເຕົ້າໂຮມກັນ ເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ພະລັງແຮງຂອງການເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີ 4 ທີ່ສືບຕໍ່ຈາກເມືອງສີໂຄດຕະບອງ ແລະ ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງ ໄດ້ຮັບຊາບ ແລະ ເປັນເຈົ້າພາບຮ່ວມກັນ, ເປັນເຈົ້າພາບທີ່ດີໃນງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ. ເຊີນທ່ຽວງານວາງສະແດງສິນຄ້າປະຈຳປີ 2025 ຊຸກຍູ້ສິນຄ້າພາຍໃນ. ງານປະເພນີບຸນພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະຈັດຂຶ້ນລະຫວ່າງວັນທີ 1 ຫາ 5 ພະຈິກນີ້ ຢູ່ທີ່ເດີ່ນສະໜາມຫຼວງພະທາດຫຼວງ ແລະ ສູນການຄ້າລາວເອເຕັກ. ວັນທີ 1 ຫາວັນທີ 9 ພະຈິກ ຄາດວ່າມີຫ້ອງວາງສະແດງ ແລະ ຈຳໜ່າຍສິນຄ້າຫຼາຍກວ່າ 2,000 ກວ່າຫ້ອງ. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກ່າວໃນພິທີຖະແຫຼງຂ່າວຈັດງານບຸນປະເພນີພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ວ່າ ການຈັດງານບຸນໃນປີນີ້ ເປັນເພື່ອສ້າງໂອກາດ ແລະ ຊຸກຍູ້ສົ່ງເສີມສິນຄ້າໂອດອບຂອງນະຄອນຫຼວງວຽງຈັນ ແລະ ສິນຄ້າຄອບຄົວຕົວແບບ ທີ່ຈະກ້າວເປັນສິນຄ້າທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ. ບັນດາວິສາຫະກິດຂະໜາດນ້ອຍ, ກາງ ໄດ້ມາວາງສະແດງຈຳໜ່າຍສິນຄ້າທັງພາຍໃນ ແລະ ຕ່າງປະເທດໃຫ້ປະຊາຊົນ ກໍຄືຊາວນະຄອນຫຼວງວຽງຈັນ ແລະ ແຂກຕ່າງປະເທດໄດ້ເຫັນ ແລະ ໄດ້ຊົມໃຊ້ສິນຄ້າ, ພ້ອມທັງເປັນການແລກປ່ຽນບົດຮຽນ ແລະ ປະສົບການຕ່າງໆ ຂອງບັນດາຫົວໜ່ວຍທຸລະກິດດ້ວຍກັນ ແລະ ເພື່ອເປັນການສົ່ງເສີມການທ່ອງທ່ຽວ, ປະກອບສ່ວນໃນການຊຸກຍູ້ຜະລິດພາຍໃນ, ຊົມໃຊ້ສິນຄ້າຜະລິດໄດ້ພາຍໃນໃຫ້ກວ້າງຂວາງ. ຄາດວ່າຈະມີຫ້ອງວາງສະແດງ ແລະ ຈຳໜ່າຍສິນຄ້າ 2,100 ກວ່າຫ້ອງ, ໃນນີ້ຢູ່ເດີ່ນສະໜາມຫຼວງ 1,100 ຫ້ອງ. ສຳລັບລາຄາຫ້ອງວາງສະແດງສິນຄ້າຢູ່ເດີ່ນທາດຫຼວງ, ສິນຄ້າໂອດອບມາຂາຍເອງ ມີເຕັນໃຫ້ລາຄາ 3,500,000 ກີບຕໍ່ຫ້ອງ, ສິນຄ້າຄອບຄົວຕົວແບບ ແລະ ຜະລິດຕະພັນພາຍໃນ 6 ລ້ານກີບຕໍ່ຫ້ອງ. ສຳລັບສິນຄ້າທົ່ວໄປ ເອົາເຂົ້າມາວາງສະແດງໃນງານ 7 ລ້ານກີບ ຫາ 15 ລ້ານກີບຕໍ່ຫ້ອງ. ຕ່າງປະເທດບໍ່ໄດ້ເສຍຄ່າໜຶ່ງບູດ, ສ່ວນທີ່ເຫຼືອແມ່ນເກັບ 500 ໂດລາຕໍ່ຫ້ອງ. ສ່ວນການນຳໃຊ້ກະແສໄຟຟ້າແມ່ນຂຶ້ນກັບການນຳໃຊ້ອຸປະກອນຕົວຈິງ, ອີງຕາມກົດລະບຽບຂອງບໍລິສັດໄຟຟ້າລາວ, ເຊິ່ງເຈົ້າຂອງຫົວໜ່ວຍທຸລະກິດຈະຕ້ອງໄດ້ຮັບຜິດຊອບຈ່າຍເອງ. ສ່ວນລາຄາຄ່າເຊົ່າສະຖານທີ່ຢູ່ສູນການຄ້າລາວເອເຕັກ, ຂະໜາດຂອງຫ້ອງແມ່ນ 3 ຄູນ 3 ແມັດ. ດ້ານໃນອາຄານສິນຄ້າທົ່ວໄປ ລາຄາ 12 ລ້ານກີບຕໍ່ຫ້ອງ, ປະກອບມີດອກໄຟ 40 ວັດ ຈຳນວນສອງດອກ, ໂຕະໜຶ່ງໜ່ວຍ ແລະ ຕັ່ງສອງໜ່ວຍ. ສຳລັບສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ຍົກເວັ້ນຜະລິດຕະພັນໄມ້ທີ່ເຂົ້າຮ່ວມງານແມ່ນ 3,500,000 ກີບຕໍ່ຫ້ອງ. ດ້ານນອກອາຄານ ລາຄາ 6 ລ້ານກີບຕໍ່ຫ້ອງ. ສຳລັບການວາງສະແດງຂອງບັນດານະຄອນຕ່າງປະເທດ ຈະໄດ້ແຈ້ງສະເພາະຄ່າຂາຍຍ່ອຍດ້ານນອກ 99,000 ກີບຕໍ່ມື້. ນອກຈາກນີ້, ຄະນະກຳມະການກໍໄດ້ກຳນົດເກັບກຳຄ່າບໍລິການຝາກລົດໃຫຍ່ 30,000 ກີບ, ລົດຕຸກໆ 15,000 ກີບ ແລະ ລົດຈັກ 10,000 ກີບຕໍ່ຄັນຕໍ່ຄັ້ງ, ຄ່າອະນຸຍາດເຄື່ອງຂະຫຍາຍສຽງ 5 ລ້ານກີບຕໍ່ໜ່ວຍ, ຄ່າອະນຸຍາດຕິດຕັ້ງເຄື່ອງໂຄສະນາສິນຄ້າແບບບາລູນ 10 ລ້ານກີບຕໍ່ໜ່ວຍ, ຄ່າອະນຸຍາດເນື້ອໃນປ້າຍໂຄສະນາຫ້າມນຳໃຊ້ພາສາຕ່າງປະເທດ 60,000 ກີບຕໍ່ມື້, ຄ່າອະນຸຍາດຈັດຄອນເສີດນ້ອຍ 50 ລ້ານກີບຕໍ່ຄັ້ງ, ຄ່າອະນຸຍາດຈັດຄອນເສີດໃຫຍ່ 100 ລ້ານກີບຕໍ່ຄັ້ງ, ຄ່າບັດລົດຂົນເຄື່ອງເຂົ້າຮ້ານຂາຍເຄື່ອງ 30,000 ກີບຕໍ່ບັດ, ບັນດາຜູ້ປະກອບການ 20,000 ກີບຕໍ່ບັດ, ໃຫ້ລົດຂົນເຄື່ອງໃນເດີ່ນແຕ່ເວລາ 5 ໂມງເຊົ້າ ຫາ 9 ໂມງເຊົ້າ. ໂອກາດນີ້, ທ່ານນາງ ວັນມະນີ ພິມມະສານ ກໍໄດ້ກ່າວເຊີນຜູ້ປະກອບການ, ຊາວຄ້າຂາຍ, ມວນຊົນເຂົ້າຈັບຈອງສະຖານທີ່ທັງສອງຈຸດ ແລະ ເຊີນທ່ຽວຊົມງານວາງສະແດງ ແລະ ຂາຍສິນຄ້າປີ 2025 ດ້ວຍຄວາມມ່ວນຊື່ນ. ພ້ອມນີ້ກໍໄດ້ຮຽກຮ້ອງໃຫ້ປະຊາຊົນ, ພໍ່ຄ້າຊາວຂາຍ ແລະ ຜູ້ປະກອບການຮ່ວມກັນເປັນເຈົ້າພາບທີ່ດີ. ສິ່ງໃດຈະສ້າງຄວາມຈົບງາມ ແລະ ຄວາມເປັນສີວິໄລ ເພື່ອດຶງດູດນັກທ່ອງທ່ຽວ, ຂໍໃຫ້ທຸກພາກສ່ວນປຸ້ມລຸມຊ່ວຍກັນເຮັດໃຫ້ງານປະສົບຜົນສຳເລັດຢ່າງຈົບງາມ. ສາມສາຍການບິນເຊັນບົດບັນທຶກຄວາມເຂົ້າໃຈການຮ່ວມມື. ພິທີເຊັນບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືສາມສາຍການບິນ ລະຫວ່າງລັດວິສາຫະກິດການບິນລາວ, ລັດວິສາຫະກິດລາວເດີນອາກາດ ແລະ ບໍລິສັດລ້ານຊ້າງການບິນສາກົນຈຳກັດ ຈັດຂຶ້ນໃນອາທິດທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍມີສະຫາຍ ສະເຫຼີມ ໄຕຍະລາດ ຮອງຜູ້ອຳນວຍການລັດວິສາຫະກິດການບິນລາວ, ສະຫາຍພັນເອກ ປັນທະວີ ສີສົງຄາມ ຜູ້ອຳນວຍການລັດວິສາຫະກິດລາວເດີນອາກາດ, ສະຫາຍ ບຸນມາ ຈັນທະວົງສາ ຜູ້ອຳນວຍການບໍລິສັດລ້ານຊ້າງການບິນສາກົນຈຳກັດ, ມີບັນດາຜູ້ຕາງໜ້າຄະນະກອງຈະລາຈອນທາງອາກາດລາວ, ກົມການບິນພົນລະເຮືອນ, ກອງສະໜາມການບິນລາວ ພ້ອມດ້ວຍພະນັກງານທັງສາມສາຍການບິນ ເຂົ້າຮ່ວມເປັນສັກຂີພິຍານ. ສະຫາຍ ວຽງໄຊ ສິງຄຳ ຜູ້ອຳນວຍການລັດວິສາຫະກິດການບິນລາວ ກ່າວວ່າ ພາຍຫຼັງປຶກສາຫາລືກັນຫຼາຍຄັ້ງ ລະຫວ່າງຜູ້ອຳນວຍການ ແລະ ບັນດານັກວິຊາການກ່ຽວຂ້ອງສາມສາຍການບິນ ໄດ້ຕົກລົງຮ່ວມມືກັນໃນຫຼາຍດ້ານ, ໂດຍມີຈຸດປະສົງສ້າງຜົນປະໂຫຍດຮ່ວມກັນໃຫ້ແກ່ປະເທດຊາດ ແລະ ສັງຄົມ ດ້ວຍການຮ່ວມມືກັນດ້ານການຄ້າ, ເຕັກນິກ ແລະ ວິຊາການ ໃນຂະແໜງການບິນພົນລະເຮືອນ, ປົກປ້ອງສິດທິ ແລະ ຜົນປະໂຫຍດດ້ານທຸລະກິດການຂົນສົ່ງທາງອາກາດຂອງລາວ, ຫຼີກລ່ຽງການແຂ່ງຂັນທີ່ບໍ່ຍຸຕິທຳດ້ວຍກັນເອງ, ສົ່ງເສີມການພັດທະນາຂີດຄວາມສາມາດໃຫ້ແກ່ບຸກຄະລາກອນດ້ານການບິນພົນລະເຮືອນຂອງລາວ ເຊັ່ນ ນັກບິນ, ນາຍຊ່າງ ແລະ ພະນັກງານວິຊາການດ້ານຕ່າງໆ ເພື່ອຮັບປະກັນຄວາມປອດໄພຂອງລາວໃຫ້ມີມາດຕະຖານສູງທຽບເທົ່າກັບສາກົນ. ຂອບເຂດການຮ່ວມມືດ້ານການຄ້າ ແລະ ການຕະຫຼາດ, ຂາຍປີ້ເຮືອບິນຊ່ວຍກັນ ໂດຍການແບ່ງເປີເຊັນຕາມຄວາມເໝາະສົມທີ່ສາມາດຕົກລົງເຫັນດີເປັນເອກະພາບກັນໄດ້ ກ່ອນຈະວາງລາຄາປີ້ເຮືອບິນ. ສຳລັບສາຍບິນທີ່ມີການບິນຄືກັນ ຕ້ອງມີການປຶກສາຫາລືກັນດ້ວຍສັນຕິວິທີ ເພື່ອໃຫ້ມີຄວາມເປັນເອກະພາບກັນດ້ານລາຄາ, ຫຼີກລ່ຽງການແຂ່ງຂັນກັນດ້ານຮູບແບບການຫຼຸດລາຄາ ແລະ ແຍ່ງຊິງລູກຄ້າດ້ວຍວິທີການທີ່ບໍ່ຍຸຕິທຳ, ສາມາດແຂ່ງຂັນກັນດ້ວຍຄຸນນະພາບການບໍລິການທີ່ລູກຄ້າຈະເປັນຜູ້ຕັດສິນ ແລະ ເລືອກໃຊ້ບໍລິການການຂົນສົ່ງສິນຄ້າ. ພ້ອມທັງຮ່ວມມືກັນຮັບເຄື່ອງຝາກ ກໍລະນີມີສາຍການບິນໃດໜຶ່ງຍົກເລີກຖ້ຽວບິນ ຫຼື ສາມາດປະຕິບັດຖ້ຽວບິນໄດ້ຕາມແຜນ. ກໍລະນີມີສະພາບເຄື່ອງຝາກເກີນຄວາມສາມາດບັນຈຸ ແຕ່ມີເຄື່ອງຝາກຕ້ອງສົ່ງດ່ວນ, ຕ້ອງໄດ້ປະຕິບັດຕາມຄູ່ຮ່ວມຂົນສົ່ງສິນຄ້າທາງອາກາດ ໃຫ້ມີຄວາມຮັບປະກັນມາດຕະຖານຄວາມປອດໄພໃນການຂົນສົ່ງທາງອາກາດ. ເຊິ່ງການຮ່ວມມືຈະກຳນົດລາຄາສົ່ງເສີມຕາມຄວາມເໝາະສົມ ແລະ ມີການປຶກສາຫາລືກ່ຽວກັບການຈັດສັນເວລາບິນຂຶ້ນລົງຂອງແຕ່ລະເສັ້ນທາງໃຫ້ມີຄວາມເໝາະສົມ, ຫຼີກລ່ຽງການບິນທັບຊ້ອນເວລາກັນ ຫຼື ໃກ້ຄຽງກັນເກີນໄປ. ໄປພ້ອມກັນນັ້ນ, ດ້ານການປະຕິບັດດ້ານການບິນຮ່ວມກັນ, ໃຊ້ເຮືອບິນໃຫ້ເກີດຜົນປະໂຫຍດສູງສຸດໃນການເຊົ່າເພື່ອການຄ້າ, ການເຊົ່າເພື່ອການຝຶກອົບຮົມ ແລະ ອື່ນໆ ຕາມສັນຍາທີ່ຕົກລົງຮ່ວມມືກັນໃນການພັດທະນາຂີດຄວາມສາມາດຂອງການບິນ ເຊັ່ນ ການຍົກລະດັບສີມືແຮງງານຂອງວິຊາການ ເປັນຕົ້ນ ນັກບິນ, ຈຸຫ້ອງໂດຍສານ ແລະ ອື່ນໆ ໃຫ້ໄດ້ມາດຕະຖານສາກົນຮ່ວມກັນໃນການນຳໃຊ້ ແລະ ແລກປ່ຽນວິຊາການ ເພື່ອເພີ່ມປະສິດທິຜົນ ແລະ ສ້າງຄວາມເຂັ້ມແຂງໃຫ້ສາຍການບິນ, ພ້ອມທັງສົ່ງເສີມວິຊາການພາຍໃນປະເທດ ຕາມສັນຍາທີ່ຕົກລົງກັນ, ປະສານງານໃນການຈັດຕັ້ງຮ່ວມມືເຫດການສຸກເສີນຮ່ວມກັນ, ພັດທະນາມາດຕະການຄວາມປອດໄພ ແລະ ການປ້ອງກັນອຸບັດເຫດການບິນ ດ້ວຍການແລກປ່ຽນຂໍ້ມູນຂ່າວສານກ່ຽວກັບຄວາມສ່ຽງ ຫຼື ເຫດການຂົ່ມຂູ່ຄວາມປອດໄພການບິນທີ່ເກີດຂຶ້ນຖ້າມີ ແລະ ຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມແລກປ່ຽນບົດຮຽນດ້ານຄວາມປອດໄພການບິນຮ່ວມກັນເປັນໄລຍະໆ. ດ້ານວຽກງານເຕັກນິກການບິນ ສະໜອງບໍລິການສ້ອມບຳລຸງເຮືອບິນຕາມຂອບເຂດຄວາມສາມາດທີ່ໄດ້ຮັບຮອງໂດຍກົມການບິນພົນລະເຮືອນ ບົນພື້ນຖານເງື່ອນໄຂສັນຍາ ແລະ ລາຄາສົມເຫດສົມຜົນຕາມກົນໄກຂອງຕະຫຼາດຮ່ວມກັນ ໃນການພັດທະນາຄວາມສາມາດຂອງການສ້ອມບຳລຸງເຮືອບິນ ແລະ ຍົກສູງລະດັບສີມືແຮງງານຂອງວິຊາການນາຍຊ່າງສ້ອມບຳລຸງເຮືອບິນໃຫ້ໄດ້ຕາມມາດຕະຖານສາກົນ, ຮ່ວມມືກັນຄົ້ນຄວ້າ ແລະ ສະເໜີລັດຖະບານປັບປຸງລະບຽບການການເສຍພາສີ ແລະ ການນຳເຂົ້າອາໄຫຼ່ເຮືອບິນ ແລະ ອຸປະກອນຮັບໃຊ້, ການແລກປ່ຽນ, ການຝຶກອົບຮົມ ບົນພື້ນຖານຂອບເຂດຄວາມຮັບຜິດຊອບທີ່ໄດ້ຮັບຮອງຈາກກົມການບິນພົນລະເຮືອນ ໃນເງື່ອນໄຂ ແລະ ລາຄາສົມເຫດສົມຜົນຕາມກົນໄກຕະຫຼາດ, ສາມາດປຶກສາຫາລືການນຳໃຊ້ຊັບພະຍາກອນຮ່ວມກັນຕາມຄວາມເໝາະສົມ ດ້ວຍຮູບການທີ່ຍຸຕິທຳ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມ ແລະ ບຸງກາລີ ຍົກລະດັບການພົວພັນຂຶ້ນເປັນຄູ່ຮ່ວມມືຍຸດທະສາດ. ຫວຽດນາມ ແລະ ບຸງກາລີ ຍົກລະດັບການພົວພັນຂຶ້ນເປັນຄູ່ຮ່ວມມືຍຸດທະສາດ. ນີ້ແມ່ນຂໍ້ມູນໂດຍທ່ານ ໂຕເລີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ແລະ ທ່ານ ຣູເມນ ຣາເຣວ ປ ປະທານາທິບໍດີສາທາລະນະລັດວົງກາລີ ຍົກອອກມາໃນກອງປະຊຸມຖະແຫຼງຂ່າວ ພາຍຫຼັງການໂອ້ລົມສົນທະນາຂັ້ນສູງທີ່ຈັດຂຶ້ນຫວ່າງມໍ່ໆມານີ້ ຢູ່ນະຄອນຫຼວງໂຊເຟຍ ສາທາລະນະລັດກູບາ ເນື່ອງໃນໂອກາດຢ້ຽມຢາມທາງລັດຖະກິດວົງກາລີຂອງທ່ານ ໂຕເລີມ ແລະ ພັນລະຍາ ພ້ອມກັບຄະນະຜູ້ແທນຂັ້ນສູງຫວຽດນາມ. ທ່ານ ໂຕເລີມ ກ່າວຄຳເຫັນໃນກອງປະຊຸມຖະແຫຼງຂ່າວວ່າ ສອງຝ່າຍໄດ້ພ້ອມກັນຕີລາຄາຄືນສະພາບການພົວພັນຮ່ວມມືລະຫວ່າງສອງປະເທດເປັນເອກະພາບ, ບັນດາການກຳນົດທິດໃຫຍ່ເພື່ອເປີດກວ້າງ ແລະ ເຮັດໃຫ້ບັນດາຂົງເຂດຮ່ວມມືທີ່ເປັນມູນເຊື້ອເລິກເຊິ່ງກວ່າ, ກຳນົດຮູບແບບຮ່ວມມື ຊຶ່ງໃນສອງປະເທດມີຄວາມສາມາດບົ່ມຊ້ອນ ແລະ ມີຄວາມຕ້ອງການ. ສອງຝ່າຍກໍແລກປ່ຽນຢ່າງເລິກເຊິ່ງກວ້າງຂວາງກ່ຽວກັບບັນດາບັນຫາພາກພື້ນ ແລະ ສາກົນທີ່ທັງສອງປະເທດຕ່າງມີຄວາມສົນໃຈ. ທ່ານ ໂຕເລີມ ຊີ້ແຈງວ່າ ບົນພື້ນຖານບັນດາບາດກ້າວພັດທະນາຢ່າງຕັ້ງໜ້າຂອງຜົນງານອັນໃຫຍ່ຫຼວງໃນການພົວພັນຫວຽດນາມ ແລະ ວົງກາລີ ພາຍຫຼັງ 75 ປີ ແຫ່ງວັນສ້າງຕັ້ງການພົວພັນທາງການທູດ, ຂ້າພະເຈົ້າໄດ້ຮັບຮອງເອົາຖະແຫຼງການຮ່ວມກ່ຽວກັບການສ້າງການພົວພັນຄູ່ຮ່ວມມືຍຸດທະສາດຫວຽດນາມ-ວົງກາລີ. ນີ້ແມ່ນຂີດໝາຍສຳຄັນສ້າງພື້ນຖານເພື່ອນຳການພົວພັນສອງປະເທດໃຫ້ຂຶ້ນສູ່ລະດັບສູງໃໝ່ ເພື່ອຜົນປະໂຫຍດຂອງປະຊາຊົນສອງປະເທດ, ເພື່ອສັນຕິພາບ, ສະຖຽນລະພາບ ແລະ ການພັດທະນາຢູ່ພາກພື້ນ ແລະ ໃນໂລກ. ກອງປະຊຸມຄອບຄະນະຄັ້ງທີ 4 ຂອງຄະນະກຳມະການສູນກາງພັກຄອມມູນິດຈີນ ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ. ກອງປະຊຸມຄອບຄະນະຄັ້ງທີ 4 ຂອງຄະນະກຳມະການສູນກາງພັກຄອມມູນິດຈີນສະໄໝທີ 20 ໄດ້ຈັດຂຶ້ນຢູ່ນະຄອນຫຼວງປັກກິ່ງຂອງຈີນ ລະຫວ່າງວັນທີ 20 ຫາ 23 ຕຸລາຜ່ານມາ, ໂດຍກົມການເມືອງສູນກາງພັກຄອມມູນິດຈີນເປັນປະທານກອງປະຊຸມດັ່ງກ່າວ. ທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ໄດ້ກ່າວຄຳປາໄສອັນສຳຄັນ. ຂ່າວລະບຸວ່າ ກອງປະຊຸມດັ່ງກ່າວໄດ້ຮັບຟັງ ແລະ ປຶກສາຫາລືບົດລາຍງານວຽກງານທີ່ຂຶ້ນຜ່ານໂດຍທ່ານ ສີຈິ້ນຜິງ ເຊິ່ງໄດ້ຮັບການມອບໝາຍຈາກກົມການເມືອງສູນກາງພັກ, ທັງໄດ້ພິຈາລະນາ ແລະ ຮັບຮອງເອົາຂໍ້ສະເໜີຂອງສູນກາງພັກຄອມມູນິດຈີນ ກ່ຽວກັບການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15. ທ່ານ ສີຈິ້ນຜິງ ໄດ້ແນະນຳຂໍ້ສະເໜີຂອງສູນກາງພັກຄອມມູນິດຈີນ ກ່ຽວກັບການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ສະບັບປຶກສາຫາລືຕໍ່ກອງປະຊຸມ. ຂ່າວພະຍາກອນອາກາດປະຈຳວັນທີ 27 ຕຸລາ 2025. ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 27 ຕຸລາ 2025 ຫາເວລາ 7 ໂມງຂອງວັນທີ 28 ຕຸລາ 2025. ພາກເໜືອດ້ານຕາເວັນອອກ ອາກາດຈະເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ, ອຸນຫະພູມໃນລະຫວ່າງ 14 ຫາ 20 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ນະຄອນຫຼວງວຽງຈັນ ມີເຝືອປົກຄຸມເປັນສ່ວນຫຼາຍ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 22 ຫາ 29 ອົງສາ. ພາກກາງ ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 30 ອົງສາ. ແຂວງໄຊສົມບູນ ອາກາດເຢັນຫາໜາວເຢັນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 13 ຫາ 29 ອົງສາ. ພາກໃຕ້ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 55 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 21 ຫາ 31 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນ ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 55%, ອຸນຫະພູມໃນລະຫວ່າງ 14 ຫາ 24 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.